ວັດດີ ສະບາຍດີພໍ່ແມ່ພີ່ນ້ອງ ກັບເຂົ້າສູ່ຊ່ອງແພວາຊາວລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວແພກະຊິມາອັດຄລິບເນາະ. ສາວແພໄດ້ຍ້າຍກັບມາຢູ່ບ້ານ ຫາກະຍ້າຍມາມື້ນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ສາວແພກະມາເປີດຮ້ານຢາງຢູ່ນະຄອນຫຼວງວຽງຈັນເນາະ ພໍ່ແມ່ພີ່ນ້ອງ. ຕອນທີ່ສາວແພຢູ່ກຸງເທບກະ ແຟນເພິ່ນໄດ້ອາຊີບເປັນຊ່າງສ້ອມຢູ່ຮ້ານປ້າຍຢາງຢູ່ຝັ່ງໄທເນາະ ພໍ່ແມ່ພີ່ນ້ອງ ຂາຍຢາງເນາະ ກໍເລີຍຕັດສິນໃຈມາເປີດຮ້ານປ້າຍຢາງເນາະ. ກະຍັງບໍ່ທັນໄດ້ຮຽບຮ້ອຍເລີຍເນາະ ຮ້ານ ກະຮ້ານຢູ່ວຽງນີ້ກະ ມັນກະເຊົ່າເປັນລາຍປີເນາະ ພໍ່ແມ່ພີ່ນ້ອງ. ກະຫຼັງບັກໃຫຍ່ເດ້ ຫຼັງບັກໃຫຍ່ ແລ້ວກະສາວແພກະມາລົງຢາງເນາະ ກະມາລົງເຄື່ອງງັດຢາງເນາະ ພໍ່ແມ່ພີ່ນ້ອງ ແລ້ວກະເຄື່ອງຖ່ວງລໍ້ເນາະ. ອັນນີ້ຈະເປັນເຄື່ອງຖ່ວງລໍ້ເນາະ ຈະເປັນເຕົ້າລົມ ຢາງກະຍັງບໍ່ທັນໄດ້ລຽງເນາະ ກະຢາງປະມານ 500 ກວ່ານີ້ແຫຼະເນາະ. ຜູ້ໃດຢູ່ໃກ້ແຖວນະຄອນຫຼວງວຽງຈັນເນາະ ສາວແພກະຊິຢູ່ຕົງວັດອີ່ຫຍັງເກາະ ລືມລະ ວັດບ້ານ ວັດບ້ານ ວັດບ້ານນີ້ແຫຼະເນາະ ສາວແພກະອ່ານບໍ່ຄັກ ວັດບ້ານໄຊຍະກອງບໍ ຫຼືອີ່ຫຍັງ ສາວແພແນມບໍ່ເຫັນພີ່ນ້ອງເອີຍ. ນີ້ ຜູ້ໃດຢູ່ແຖວນະຄອນຫຼວງວຽງຈັນເນາະ ສາວແພກະຊິຢູ່ຕົງຂ້າມກັບວັດບ້ານເລີຍເນາະ ກະຊິຢູ່ຕົງຂ້າມກັບຕີນ້ອຍ ແລ້ວກະດາວອນຂາຍເຄື່ອງຍ່ອຍເນາະ ຢູ່ຕົງຂ້າມກັນເລີຍເນາະ. ນີ້ກໍຈະເປັນຖະໜົນເນາະ ພໍ່ແມ່ພີ່ນ້ອງ ຜູ້ໃດຢູ່ແຖວວຽງຈັນ ແວະມາອຸດໜູນຮ້ານສາວແພໄດ້ເລີຍ. ຮ້ານປະຢາງ ເຕີມລົມ ປ່ຽນຢາງເປີເຊັນ ຢາງມືໜຶ່ງ ແມັກມືໜຶ່ງ ມີເບິດເນາະ ແມັກ ແລ້ວກະເພິ່ງຍ້າຍມາຢູ່ໃໝ່ເນາະ ຜູ້ໃດສົນໃຈເຂົ້າມາເບິ່ງໄດ້ເລີຍເດີ. ຢາງເບີນັ້ນເບີນີ້ມີເບິດເນາະ ນັບແຕ່ກະບະ ຢາງໂຟ ຢາງລົດເກັງ ມີເບິດ ຢາງໂຟ ຢາງລົດເກັງ. ອັນນີ້ຈະເປັນຢາງໃໝ່ເດີ ນີ້ຢາງເປີເຊັນເດີ ຢາງເປີເຊັນ ຢາງເປີເຊັນ ຍັງມາບໍ່ເບິດເດີ ຍັງມີອີກເດີ ຢາງເດີ ຢາງເປີເຊັນ ຢາງມືໜຶ່ງກໍມີເດີ. ແລະກະເຄື່ອງຖ່ວງລໍ້ເນາະ ໜ້າຮ້ານກະຊິເປັນປະມານນີ້ເນາະ ຈະລົງຢາງເປີເຊັນ ຢາງໂຟ ຢາງລົດກະບະ ຂອບ 17 18 19 20 ມີເບິດເລີຍເດີ. ຢາງເປີເຊັນເບິດ ແຕ່ວ່ານີ້ຍັງບໍ່ທັນໄດ້ເຊັດເດີ ເພາະວ່າເຄື່ອງຫາກໍມາຮອດເມື່ອວານນີ້ ຍັງບໍ່ທັນໄດ້ຈັດຕຽມ ເຄື່ອງກໍຫາກໍມາຮອດ ກຳລັງຊິຈັດການເຄື່ອງເນາະ. ອັນນີ້ຈະເປັນແມັກເດີ ເປັນແມັກ ແມັກເຮົາກະມີຢູ່ 10 ກວ່າຊຸດເດີ ຜູ້ໃດສົນໃຈເຂົ້າມາເບິ່ງໃນຮ້ານໄດ້ເດີ ພໍ່ແມ່ພີ່ນ້ອງເດີ. ນີ້ຈະເປັນຢາງເດີ ຢາງກະບະ ຢາງໂຟ ຢາງລົດເກັງ ມີຄົບເບິດ ເບີນັ້ນເບີ 265 60 15 ຫຍັງກໍມີເບິດເລີຍເດີ. ນີ້ຈະເປັນ ແມ່ ຜູ້ໃດສົນໃຈກະທະກໍມີເດີຈ້າ ກະທະ ກະທະ. ອັນນີ້ຈະເປັນແມັກ ສາວແພກໍຫາກໍຍ້າຍມານີ້ແຫຼະເນາະ ກໍມີ FC ຖາມເຂົ້າມາວ່າ ສາວແພ ໂອ້ຍ ສາວແພຍ້າຍໄປຢູ່ບ້ານໂລດບໍ່ ຫຼືວ່າແນວໃດເນາະ. ຮ້ານກໍໃຫຍ່ເດີທຸກຄົນ ເຊົ່າເປັນລາຍປີເນາະ ຢູ່ລາວເຮົາ ຢູ່ລາວນີ້ຊິເຊົ່າເປັນລາຍປີ.